ອັນເທີດວ່າ ຈັກໜ້ອຍກໍສະບາຍອອກມາ ກໍເພິ່ນກໍໄດ້ຍິນເພິ່ນເວົ້າວ່າຊິເຮັດເຮືອນໃຫ້ ໄດ້ຊິຊື້ລົດໄຖນາໃຫ້ ແມ່ນບໍ່ແມ່ປ້າວ່າ. ຈັກແຫຼະ ໄດ້ຍິນໃນໂທລະສັບວ່າເພິ່ນ ອັນນາງຍຸ້ຍເຂົາອ່ານເບິ່ງ ວ່າເພິ່ນຊິເຮັດໃຫ້ໄດ້ ວ່າເທີດຕັ້ງມົກຕັ້ງໃຈເດີ ເຮົາກໍຕັ້ງໃຈຫັ້ນແຫຼະ ເພິ່ນກໍວ່າ. ເພິ່ນຍັງບໍ່ໄດ້ລືມສາວໃບ ເພິ່ນເວົ້ານີ້ເນາະ ຍັງບໍ່ໄດ້ລືມ ຍັງ ຢ້ານວ່າປົດອອກມາແລ້ວຊິ ໂອ້ຍ ໃຜອັນນີ້ ບໍ່ເອົາເດີ ຍັງຄິດຮອດສາວໃບ ຢູ່ ຕ້ອງຢາກໃຫ້ພໍ່ລູກແຝດນີ້ພາອ້າຍເທີດໄປຢ້ຽມດຸໆແດ່. ຢາກໃຫ້ອອກໄດ້ ເບິ່ງຈົ່ມຢູ່ ຢາກໃຫ້ອອກໄດ້. ແມ່ນ ລາວຊິຢາກໃຫ້ອອກ ເພາະວ່າພາລາວໄປດຸນີ້ ລາວແຮ່ງຢາກໃຫ້ເມຍລາວອອກ. ແມ່ນແຫຼະ ລາວຄິດຮອດເລີຍ ຄິດຮອດ. ແມ່ນ ກໍແມ່ນຢູ່. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນ ມື້ນີ້ແວະວຽນມາຢ້ຽມຢາມອັບເດດງານ ພີ່ນ້ອງເອີຍ ເຮືອນຊານປ້າແຕວ ປາດໂທ້ ດູງຽບສະຫງັດເຫງົາ ໂອ້ ເຮືອນປ້າວອນ ທາງນັ້ນ ແດງຈຶ່ງເຄິ່ງ ຄັກປານຫຍັງ ໄມ້ເຊີລ່າ ຮອບຫ້ອງລຽບຮ້ອຍ ໂອ້ ສະອາດຫູສະອາດຕາອີ່ຫຼີ ເທພື້ນແລ້ວນີ້ເນາະ ໂອ້ ເທພື້ນວາງຄັນໄດນີ້ ດູຄັກ ສະອາດ ແບບໜ້າຢູ່ຂຶ້ນ ເບິ່ງ ຂຶ້ນເບິ່ງກ່ອນ ອ້າວ ເບິ່ງເຮືອນຊານກ່ອນ ບໍ່ໄດ້ມາພີ້ຫຼາຍມື້ຫຼາຍເວັນເຕີບເນາະ ໂຕ ເປັນຈັ່ງໃດ ຄືຄົນໄປທາງໃດເບິດ ຄືນ້ອຍແທ້ນີ້ ສະບາຍດີເດີປ້າແຕວເດີ ສະບາຍດີ ໂດຍ ປາດໂທ້ ເຖົ້າຕໍ່ເພິ່ນໄປເຮັດວຽກ ເພິ່ນໄປເຮັດວຽກ ເອົ້າ ຢູ່ນີ້ເຮັດບັນໄດແລ້ວບໍ່ດຽວນີ້ ເຮັດແລ້ວແຕ່ມື້ຜູກແຂນຜູ້ໃດ ປາດໂທ້ ຜູກແຂນແລ້ວ ແລ້ວກໍມື້ຕໍ່ມາກໍເຮັດ ມັນກໍຂຶ້ນງ່າຍລົງງ່າຍແລ້ວ ເຮັດແບບນີ້ເນາະ ໂດຍ ຄັນໄດໂຕເກົ່າອັນນີ້ເນາະ ໂດຍ ນັ້ນເດ້ພີ່ນ້ອງເອີຍ ມັນກໍຄືລະເຮືອນຄົວຢູ່ນີ້ ດັງໄຟໜຶ້ງເຂົ້າຢູ່ນີ້ ວ່າງລ້າງຖ້ວຍກໍຢູ່ນີ້ ເຈາະນ້ຳອອກເດີ ຄັກໆເນາະ ໂດຍ ຄັກແລ້ວ ຄັກແລ້ວ ບາດນະ ເປັນໃດອ້າຍເທີດ ຄືບໍ່ເຫັນລາວຄູ່ມື້ນີ້ ລາວມາຢູ່ບໍ່? ມາວານນີ້ ໂອ້ ວານນີ້ເຫັນມາມື້ວານ ໂອ້ ເພິ່ນມາຢູ່ ໂດຍ ໂດຍ ເພິ່ນກໍມາຫຼິ້ນຢູ່ເນາະ ໂດຍ ສ້າງເປັນຫຼີປ້າແຕວນີ້ ຂ້ອຍບໍ່ໄດ້ມາຫຼາຍມື້ຫຼາຍເວັນເຕີບໄດ໋ນີ້ ໂດຍ ອ້າວ ລົດໃຜຫັ້ນນະ ພໍ່ລູກແຝດບໍ່? ໂດຍ ແມ່ປ້າລາວວ່າ ໂອ້ຍ ເພິ່ນຊື້ເຂົ້າມາໃຫ້ ນ້ຳຫວານ ນ້ຳອັນນັ້ນ ມື້ນັ້ນບໍ່ທັນໄດ້ຂອບມົກຂອບໃຈເພິ່ນ ແຕ່ມື້ນີ້ແມ່ປ້າຊິຂອບມົກຂອບໃຈເພິ່ນ ເອື້ອຍຈະລີນະຫວາ? ໂດຍ ເພິ່ນຢ້ານເຂົ້າບໍ່ພໍກິນເດ້ ໂດຍ ຫຼາຍຄົນ ແມ່ປ້າກໍວົນຫຼາຍມື້ນະ ແລ້ວແມ່ປ້າ ໂອ້ຍ ວ່າເພິ່ນຊື້ເຂົ້າຊື້ນ້ຳມາໃຫ້ ບໍ່ທັນໄດ້ຂອບມົກຂອບໃຈເພິ່ນ ອັນນັ້ນເລື່ອງຮາວແມ່ນຫຍັງຕ່າງໆນະ ລໍອັນນັ້ນກ່ອນປ້າແຕວ ໂດຍ ແມ່ປ້າບໍ່ເວົ້າແນວໃດ ກຳລັງອັນ ໂດຍ ຄຸຍກັບອັນເອື້ອຍຈູລີຢູ່ ລໍອັນອ້າຍນ້ອຍກຳລັງເຮັດລູກຕິ່ງໃຫ້ ໂດຍ ໂດຍ ມັນລະບໍ່ໄດ້ເຂົ້າມາ ຂ້ອຍກໍໄດ້ ໂດຍ ເພາະວ່າເຂົ້າມາມັນກໍບໍ່ມີແນວເຮັດເດ້ ລູກຕິ່ງບໍ່ມາ ແມ່ນ ແມ່ປ້າກໍບໍ່ໄດ້ເວົ້າແນວໃດ ນີ້ພີ່ນ້ອງ ຊິເອົາລູກຕິ່ງໃສ່ຮາວ ແລ້ວກໍຮາວໂຕນັ້ນ ບັນໄດກໍເຮັດແລ້ວ ມັນກໍບໍ່ເກະກະກັນລະເນາະ ໂດຍ ເປັນໄດ ເຮັດບັນໄດແລ້ວງ່າຍຂຶ້ນບໍ່? ງ່າຍ ການຂຶ້ນການລົງ ລົງໜຶ້ງເຂົ້າໜຶ້ງນ້ຳ ດັງໜຶ້ງເຂົ້າກໍໄດ້ເນາະ ໂດຍ ອັນນີ້ກໍແມ່ປ້າຢາກອັນຂອບມົກຂອບໃຈເພິ່ນ ເອົາ ຊິອວຍພອນໃຫ້ເພິ່ນ ເພິ່ນຊື້ເຂົ້າຊື້ນ້ຳມາໃຫ້ ໂດຍ ຊີ້ນປາຊີ້ນຫັ້ນແຫຼະ ເພິ່ນຊື້ມາໃຫ້ ແລ້ວກະ ເປັນນ້ຳດື່ມນ້ຳຫວານເນາະ ຈັດງານເນາະ. ໂດຍ ເຂົ້າ ແມ່ປ້າຂໍອວຍພອນໃຫ້ເຈ້ເດີ ຂໍໃຫ້ເຈ້ສຸກກາຍສຸກໃຈເດີ ຢູ່ດີມີແຮງເດີ ທີ່ຊື້ເຂົ້າຊື້ນ້ຳມາຊ່ອຍຊູແມ່ປ້າ ຂໍໃຫ້ບຸນຄ້ຳນຳຊູເດີ ແມ່ປ້າຍົກສະເກົ້າເທົ້າສະຫົວ ໃຫ້ເຈ້ຢູ່ດີມີແຮງ ຫາເງິນຫາຄຳ ຂອງບໍ່ພໍໄດ້ ຂໍໃຫ້ໄດ້ ຂອງບໍ່ພໍມີ ຂໍໃຫ້ມີຜູ້ຫຼັກໃຫ້ແລ່ນມາໃຫ້ ຜູ້ໃບ້ໃຫ້ແລ່ນມາປັນເດີເຈ້ເດີ. ມາບໍ່ທັນນະ ເຂົານຳມາສົ່ງແມ່ປ້າ ກໍມີແຕ່ຄຳອວຍພອນໃຫ້ເຈ້ ໃຫ້ເຈ້ຢູ່ດີມີແຮງ ສາທຸ. ໂດຍ ເປັນໃດປ້າແຕວ ຂ້ອຍບໍ່ໄດ້ເຂົ້າມາຄອຍທາງຢູ່ບໍ່? ຄອຍ ຄິດຮອດ ຄິດຮອດແລ້ວມີ ໂອ້ຍ ຢູ່ເຂົາບໍ່ໝົດ ຄືບໍ່ເຫັນເຂົ້າມາເດ້ ພໍ່ນ້ອງແພດຄິດຮອດແລ້ວຄອຍເດ້ ໄປຖາມນຳປ້າວອມນະ ມື້ວານນີ້ແມ່ປ້າລະນອນ ແມ່ປ້າເມື່ອຍ. ສະບາຍດີເດີປ້າເດີ. ໂດຍ ຂອບອົກຂອບໃຈຫຼາຍໆ ຖາມນຳປ້າວອນວ່າ ອະໄລ ວອນໃຜ ຢູທູບບໍ່ໄດ້ເຂົ້າມາບໍ່ ນ້ອງວອນວ່າ ເຂົ້າມາວ່າ ມາແຕ່ເບົາໂອລິດວ່າ ເຂົ້າມາ ໂອ້ ວ່າ ອັນ ຂ້ອຍໄປໃສວ່າ ຄືວ່າຂ້ອຍບໍ່ເຫັນເຈົ້ານອນ ເພິ່ນວ່າ. ງາມໆ ບັດນີ້ເນາະປ້າເນາະ. ໂດຍ. ເປັນໄດ໋ລູກປິ້ງເນາະ ຮະ ບັນດົງບັນໄດເຮັດຮຽບຮ້ອຍແລ້ວ ຮຽບຮ້ອຍບໍ່ຂ້າງນະ? ຍັງບໍ່ໄດ້ ເປັນໄດ໋ ວ່າລູກຕິ່ງທັນໄດ້ໄດ້ບໍ່? ຍັງ ຍັງ. ໂອ້ ຊັ້ນຂ້ອຍກໍໄດ້ເຂົ້າມາແລ້ວ ເພາະວ່າມັນບໍ່ມີແນວຖ່າຍ ຄັນອັນລູກຕິ່ງບໍ່ມາ. ເຫຼືອລູກຕອກລູກຕິ່ງ. ມື້ນັ້ນບ່າວໂອລິດກໍມາ ເພິ່ນກໍວ່າ ໂອ້ຍ ເຈ້ເພິ່ນສັ່ງໃຫ້ມາວ່າໄປຢ້ຽມປ້າແຕວນີ້ເດີ ເພິ່ນວ່າ ເພິ່ນກໍມາ. ໂດຍ. ພໍ່ນ້ອງແພດເປັນແນວໃດຈັ່ງໄດ້ອອກມາຖ່າຍຄລິບມື້ນີ້? ຮະ? ຮະ? ກໍອອກມານີ້ແຫຼ້ວ ເຂົາວອດບໍ່ຊວນເດ້ ແຕ່ເກົ່າວ່າວອດບໍ່ຊວນກໍບໍ່ໄດ້ອອກ ເນາະປ້າແຕວ. ເປັນແນວໃດຄົນໃນເຮືອນມື້ນີ້ຄືໜ້ອຍເບົາບາງແທ້ ໄປໃສກັນເບິດ? ເພິ່ນໄປເຮັດວຽກ ໄປເຮັດວຽກຢູ່ໃນເມືອງພຸ້ນແຫຼະ ໄປເປັນກຳມະກອນເພິ່ນ. ຕໍ່ໄດ້ຊະ ຕໍ່ກໍໄປ. ໂອ້ ພໍ່ກໍໄປ ພໍ່ກໍໄປ ຖ້າລູກຕິ່ງມາຈັ່ງຢຸດ. ໄປໝົດເນາະ. ໂອ້ ຖ້າລູກຕິ່ງມາຈັ່ງຢຸດເຮັດເນາະ. ໂດຍ. ເວົ້າງ່າຍໆ ກະຖ້າບໍ່ມີວຽກຫຍັງຢູ່ໃນເຮືອນໃນຊານ ກະຄືຊິອອກໄປເຮັດວຽກເນາະ. ໂດຍ ອອກໄປຫາຮັບຈ້າງຮັບບາຍ ແມ່ນ ຖ້າມີວຽກເຮົາກໍຢູ່ ເພາະວ່າເຮົາກິນເງິນວັນ ເຮົາໄດ້ເງິນຊື້ເຂົ້າຊື້ນ້ຳກິນເນາະ. ໂດຍ ໂດຍ. ຊື້ນ້ຳປາແດກແປ້ງນົວ. ບໍ່ເຫັນມາກໍຄອງຢູ່ ກໍຊອມຢູ່. ຄອງຢູ່ ປ້າແຕວກໍໄດ້ເນາະ. ໂດຍ ກໍຄິດຮອດ. ໂອ້ ວ່າ ຫົວຫຍັງນະ? ຮະ? ຮະ? ຫົວໄປຊື່ໆນີ້ແຫຼະເນາະ ບໍ່ເຫັນໜ້າເຫັນຕາ ຫົວໄປຊື່ນີ້ແຫຼະ. ເຫັນມາແລ້ວດີໃຈແລ້ວ. ເອີຍ ເຫັນມາແລ້ວດີໃຈ. ຫົວພໍ່ລູກແພດເນາະ ຄົນບໍ່ໄດ້ມາຈັກເທື່ອ. ບໍ່ໄດ້ຫົວດອກ ພໍ່ລູກແພດເນາະ. ຫົວວັດແລ້ວ. ໂຍ ຖ້າແຮງນະ ສຽບນະແມ່ ແບັດຂ້ອຍຊິເບິດນະ. ແມ່ປ້າດີໃຈເຫັນເຈົ້າມາ. ບໍ່ຮອດ ບໍ່ຮອດແຕ່ເຫິງບໍ່? ໂຍ ຫາກໍໄດ້ 7 ນາທີ ເຈົ້າກໍພັດ 3 ນາທີ ເລື່ອນກັນ 4 ນາທີ. ເອີ ນັ້ນ ທ່ານເທີດນີ້ເພິ່ນມານອນເຮືອນບໍ່ ວ່າແລ້ວກໍໄດ້? ເພິ່ນບໍ່ໄດ້ນອນເຮືອນສອງຄືນ ສອງສາມຄືນນີ້ເດ້. ເພາະວ່າໄປອັນ ຈັກໄປໃສ ເພິ່ນເຜົາຖ່ານໄວ້ໃດ໋. ໂອ້ ບໍ່ທັນໄດ້ຈົກ ມື້ວານນີ້ເຫັນມາ ໄປເຮັດວຽກບ້ານນ້ອຍວ່າ. ເພິ່ນໄປເຮັດວຽກຫຍັງຫັ້ນນະ? ແມ່ນຢ້ານຕັດອ້ອຍບໍ່ ຫຼືປູກອ້ອຍນີ້ແຫຼະ ບໍ່ຮູ້ ບໍ່ໄດ້ຖາມ. ຕັດໄມ້ວ່າຊັ້ນນະ. ແມ່ນແລ້ວວ່າ ໄດ້ຍິນວ່າຕັດໄມ້ເດ້. ຢ້ານເຂົາເຈົ້າຈ້າງລົງເຕົາລົງຫຍັງ ແຕ່ວ່າຢູ່ນີ້ກໍເຮັດ. ບໍ່ພາລາວໄປຢ້ຽມສາວໃບ ໃຫ້ລາວເລີ່ມງອນແລ້ວ. ລາວໄປເຮັດວຽກຕະຫຼອດເດ້ ໂທຖາມລາວບາງເທື່ອກໍຕິດ ເທື່ອກໍບໍ່ຕິດ. ລາວລືມສາວໃບ ສາວໃບອອກມາ. ບໍ່ໄດ້ລືມໃດ ສາວໃບ. ມື້ນັ້ນກໍຍັງເວົ້າອັນກ່ອນນຳແມ່ປ້າວ່າ ອັນນາງຍຸ້ຍອ່ານເຂົ້າອ່ານເບິ່ງໃນອັນນັ້ນເນາະ ໃນໂທລະສັບ ເພິ່ນລະເວົ້າວ່າແນວນີ້ ອັນເທີດວ່າ ຈັກໜ້ອຍກໍສະບາຍອອກມາ ກໍເພິ່ນກໍໄດ້ຍິນເພິ່ນເວົ້າວ່າຊິເຮັດເຮືອນໃຫ້ ໄດ້ຊິຊື້ລົດໄຖນາໃຫ້ ແມ່ນບໍ່ແມ່ປ້າວ່າ. ຈັກແຫຼະ ໄດ້ຍິນໃນໂທລະສັບວ່າເພິ່ນ ອັນນາງຍຸ້ຍເຂົາອ່ານເບິ່ງ ວ່າເພິ່ນຊິເຮັດໃຫ້ໄດ້ ວ່າເທີດຕັ້ງມົກຕັ້ງໃຈເດີ ເຮົາກໍຕັ້ງໃຈຫັ້ນແຫຼະ ເພິ່ນກໍວ່າ. ເພິ່ນຍັງບໍ່ໄດ້ລືມສາວໃບ ເພິ່ນເວົ້ານີ້ເນາະ. ຍັງບໍ່ໄດ້ລືມ ຍັງບໍ່ໄດ້ ຢ້ານວ່າປຸດອອກມາແລ້ວຊິ ວ້າຍ ໃຜອັນນີ້ ບໍ່ເອົາເລີຍ. ຍັງຄິດຮອດສາວໃບຢູ່. ຕ້ອງຢາກໃຫ້ພໍ່ລູກແຝດນີ້ພາອ້າຍເທີດໄປຢ້ຽມດຸໆແດ່. ຢາກໃຫ້ອອກ ແລ້ວເບິ່ງ ເບິ່ງຈົ່ມຢູ່ ຢາກໃຫ້ອອກໄດ໋. ແມ່ນ ລາວຊິຢາກໃຫ້ອອກ. ເພາະວ່າພາລາວໄປດຸນີ້ ລາວແຮ່ງຢາກໃຫ້ເມຍລາວອອກ. ແມ່ນແຫຼະ ລາວຄິດ ຮອດເດ້. ຄິດຮອດ. ແມ່ນ ກໍແມ່ນຢູ່ ບັດທາງ ຄືເຈົ້າໄປຂັງແມ່ ກໍແມ່ນຢູ່ ຄືທາງຜູ້ຫຼັກຜູ້ໃຫຍ່ຜູ້ເພິ່ນໄປຝາກ ເພິ່ນກໍຢາກໃຫ້ດີໃຫ້ເຊົາເນາະ. ແມ່ນໆ ບໍ່ຢາກໃຫ້ ເພິ່ນກໍຢາກໃຫ້ຊ່ວງໃຫ້ເຊົາ. ເພາະວ່າເສຍເງິນແລ້ວກໍຢາກໃຫ້ມັນເຫັນຜົນນະ ເວົ້າງ່າຍໆຊະ. ແມ່ນໆ ຢາກ ໃຫ້ເຊົາແຫຼະ ທີ່ເພິ່ນຊ່ອຍກໍໄດ້. ນ້ອງແພດວ່າແມ່ນ. ຈັກໜ້ອຍເຮົາເອົາໄປແລ້ວ ບັດຊິເອົາອອກມາພໍດີກຳກ້າຫັ້ນນະ. ແມ່ນ ພໍດີ ອັນນີ້ ຈະຈັກເດືອນແລ້ວ ຈະບໍ່ 3 ເດືອນແລ້ວ. ບໍ່ນີ້ແຫຼະ ກໍຊິປະມານນີ້ແຫຼະປາຍ. ໂດຍ ແມ່ນ 2-3 ເດືອນ ໄປຈອບດຸກັບຈັ່ງໃດ ນາງສະໃບກໍຢາກອອກມາອີກ. ແມ່ນ ເຮົາກະ ແລ້ວຄູ່ມື້ ໄປຈອບກໍໄດ້. ໄປສົ່ງເຂົ້າເພິ່ນຢູ່ບໍ່? ປ້າວອນນະ ພໍ່ລຸງລາວບໍ່? ບໍ່ເຫັນໄປນະ. ອໍ ບໍ່ເຫັນໄປ. ລາວກໍບໍ່ມີເຂົ້າບໍ່ເນາະ ຫຼືວ່າໃດ? ກໍມີຢູ່ ແມ່ປ້າກໍເຫັນຢູ່ເຂົ້າໃນເຮືອນເພິ່ນນະ. ເພາະວ່າ ພາພໍ່ລູກແພດໄປຢ້ຽມເບິ່ງນະເຮົາ. ໂດຍ ດຽວຈັ່ງເຂົ້າໄປຖາມລາວ ຖາມປ້າແຕວກ່ອນ. ມາ ເຮົາແຕ່ຢາກໄປບໍ່ບອດ? ຢາກໄປຢ້ຽມເນາະ. ໂດຍ ເວົ້າລະດຽວນີ້ໂລດໄດ໋ຂ້ອຍ. ເປັນແນວໃດ ໄດ້ກິນເຂົ້າກິນນ້ຳຢູ່ບໍ່ ຫຼືວ່າແນວໃດ? ໃຜບໍ່ບອດ ໄດ້ກິນເຂົ້າກິນນ້ຳ? ຍາກ ສະບາຍແລ້ວ ຈັ່ງວ່າຢາກໄປຢ້ຽມເບິ່ງ. ໂອ້ ໄປມື້ນີ້ເປັນໃດບໍ່ບອດ? ຮະ ເອົາວັນນັ້ນເລີຍບໍ່ດຽວນີ້? ເນາະ ປ້າແຕວ. ໂດຍ ເປັນໃດປ້າແຕວ ກິນເຂົ້າກິນນ້ຳກັບຫຍັງມື້ນີ້? ກ້ອຍໄຂ່ມົດແດງ. ໂອ້ ມີໄຂ່ມົດ ໄຂ່ມັນຕຶງແລ້ວບໍ່ປ້າ? ຕຶງຢູ່ເດ້ ລູກຊາຍໄປແຫຍ່ ເຖົ້າຢູ່ປຸກ. ຊ່າງວ່າແທ້. ມື້ຄືນນີ້ກໍກ້ອຍໄຂ່ມົດແດງ. ມີແຕ່ວ່າລໍ ປ້າແຕວເອີຍ. ໂດຍ ໂດຍ ດຽວອ້າຍນ້ອຍແລ້ວເພິ່ນຊິມາສົ່ງ. ໂດຍ ໂດຍ ເພິ່ນມາສົ່ງແລ້ວ ຂ້ອຍຊິມາຖ່າຍໃຫ້ FC ເບິ່ງວ່ານະ ເພາະວ່າເງິນຈ່າຍຄ່າລູກຕອກລູກຕິ່ງກໍຢູ່ນຳຂ້ອຍນີ້ແຫຼະ. ໂດຍ ໂດຍ ເພາະວ່າເອື້ອຍຈູລີຝາກມາໄວ້ແຕ່ຕອນນັ້ນເນາະ ແລ້ວກໍ ໂດຍ ເພິ່ນວ່າໃຫ້ສັ່ງລູກຕິ່ງກໍຍັງບໍ່ໄດ້ຈ່າຍເພິ່ນເດ້ ມັນບໍ່ທັນແລ້ວເນາະ. ໂດຍ ລໍເພິ່ນມາສົ່ງກ່ອນເນາະ. ການເຮັດກໍບໍ່ແມ່ນງ່າຍປານໃດເນາະ ກໍຄືວ່າຫັ້ນແຫຼະ ຕ້ອງລໍຖ້າ ລໍຄິວຊ່ຳມາຈັກ. ຄັນໄປຊື້ເອົາຢູ່ເຊໂນໂລດ ມັນແພງກວ່າກັນ. ໂອ້ ຮ້ານສຳເລັດເຂົາເດ້. ແມ່ນ ສັ່ງໜໍ່ໄມ້ນ້ອຍແລ້ວ ອຸດໜູນລາວກ່ອນ. ເບິ່ງໜວດນະ ຊິດຶງເບິ່ງ ຄືບໍ່ຕັດຖິ້ມ ຢູ່ຫັ້ນ. ຕັດຖິ້ມດີກວ່າໜວດເນາະ ປ້າແຕວ. ຫຍອກຢູ່ຫັ້ນໄດ້ບໍ່ບອດນະ. ຍັງໜວດບໍ່ຍາວໆ. ແມ່ນແຕ່ຄາວຂຶ້ນເຮືອນພຸ້ນມາ ຄ່ອຍມານະບໍ່? ໂດຍ ແລ້ວເດີນ ກໍມານີ້ເນາະ ແລ້ວກໍບໍ່ໄດ້ມາເລີຍ. ເພິ່ນບໍ່ຢາກມາໃກ້ເລີຍເນາະ ຕັ້ງແຕ່ຂຶ້ນເຮືອນ. ໂດຍ ບໍ່ຢາກມາໃກ້ເລີຍ. ໂອ້ຍ ລູກຕິ່ງມັນບໍ່ແລ້ວເດ້ ບໍ່ແມ່ນວ່າບໍ່ຢາກມາ ວ່າພໍລູກແພດເດ້ຊັ້ນນະ. ພຸ້ນແລ້ວ ພຸ້ນແລ້ວ ມາແຕ່ບ່າວໂອລິເນາະ ມາທ່ຽວມາຈຳໆ ມື້ນັ້ນເພິ່ນຍັງ ເພິ່ນສຳພາດອັນນີ້ໄດ້ກໍເພິ່ນວ່າ ມາອັນອີຫຍັງ ຮະ ມາອັນຢ້ຽມຢາມປ້າແຕວ ແມ່ເຖົ້າຂອງບ່າວບອດ. ໄປຍຸຍ ນາງຍຸຍໄປອ່ານເບິ່ງ ໄປເບິ່ງໃນເຟສ ບ້າ ຕິດຕໍ່ຈັ່ງໃດເມຍເຂົາຊິມາຮ້າຍເຮົານີ້ເນາະແມ່. ເວົ້າໄປເລີຍ ຢ້ຽມຢາມແມ່ເຖົ້າບ່າວມອດ. ນາງຍຸຍວ່າ ໂອ້ຍ ແມ່ເອີຍ ຢ່າໜ້ອຍເມຍລາວຊິມາດ່າເຮົາເນາະ. ນີ້ກໍຍັງຊ່າງເວົ້າ ເວົ້າໄປທົ່ວ ເວົ້າອີ່ຫຼີເນາະ ລາວຫຍອກເນາະ. ເພິ່ນຫຍອກກັນແຫຼະ. ໂອ້ຍ ຢູ່ໃກ້ບ່າວບອດບໍ່ໄດ້ແລ້ວ ວ່າດອກ. ໂອ້ ຄັກໆໆ ບໍ່ແມ່ນຊິລົງ ລອງລົງກັນໄດ້ບໍ່? ໂອ້ ບັນໄດເນາະ ເພາະວ່າເຂົາຂຶ້ນທາງນີ້ບໍ່ກີ້ນີ້? ບໍ່ແລ້ວ. ໂອ້ ເຫັນວ່າຈະມາຂຶ້ນທາງນີ້. ທວານໂຕນີ້ເປັນສັງກະສີເນາະ. ໂດຍ ໂອ້ ໂຕມັນເສດເຫຼືອຊ່າງຕໍ່ຕີໃສ່ໃນນີ້ບໍ່? ໃສ່ ມັນເສດຕີໃສ່. ໂທ້ ເນາະ ພໍ່ລູກແພດ. ເອົ້າ ພໍ່ລູກແພດ ຂ້ອຍຊິໄດ້ຈົບຄລິບແລ້ວໄດ໋. ຈົບນະ ໂຢ ລູກຕິ່ງລູກຫຍັງແລ້ວ ຈັ່ງເຂົ້າມາຈ່າຍເງິນອັບເດດເບິ່ງບາດນີ້ວ່າມັນຊິງາມແບບໃດສ່ຳໃດແລ້ວ. ມາຢ້ຽມຢາມຖາມຂ່າວເນາະ. ມານີ້ແລ້ວເຂົ້າມາເບິ່ງກ່ອນ ເພາະວ່າເຮົາບໍ່ໄດ້ມາແຕ່ດົນເດ້ ເນາະ ປ້າແຕວ. ໂດຍ ບໍ່ໄດ້ມາແຕ່ດົນ ເປັນ 3-4 ມື້ແລ້ວນະມາເນາະ. ກວ່າແຫຼະເນາະ. 3-4 ທິດບໍ່? ບໍ່ວ່າດອກ. ເວົ້າໄປຢູ່ຫັ້ນ ບ່າວບົດ ຫຼາຍມື້ແລ້ວໃດ ບໍ່ໄດ້ເຂົ້າມາ. ມື້ຜູກແຂນນີ້ແມ່ປ້າກໍດີໃຈ ບ້ານ ຄົນໃນບ້ານຜູ້ເຖົ້າຜູ້ແກ່ເພິ່ນເອົາສາດເອົາໝອນມາໃຫ້. ຄວາມດີໃຈ ວ້າໂທ້ ແນ່ນອນ ເຂົາຫຸ້ມມາເນາະ ເຂົາຫຸ້ມຫໍ່ດີວ່າ ຈົນໄຫ້ແມ່ປ້າກະ. ກະບໍ່ຕິແຫຼະ ແບບເຮົາດີໃຈ ເຮົາຕື່ນຕັນໃຈເນາະ. ມັນແບບບໍ່ເຄີຍແບບນີ້ນະ ບໍ່ເຄີຍແບບນີ້. ໂອ້ຍ ເຮັດຫຍອກຢູ່ຫັ້ນ ວ່າ ເຮັດແບບໃດ ຜູ້ໃດຊິຫຍອກ. ບ້ານເມືອງກະຜູ້ເຖົ້າຜູ້ແກ່ເພິ່ນກະອອກມາຫຍິບຂັນນ້ຳບອກເປັງ ເພິ່ນກະມີສາດມີໝອນ ມີສາດມີໝອນ ໃຜກະຢ້ານແຕ່ເຮົາບໍ່ໄດ້ ມັນຍົກໃສ່ເອິກໃສ່ອ່າງ ເປັນສາດເປັນໝອນຕາມຮີດຄອງປະເພນີຄົນລາວເຮົາເນາະ. ແມ່ນ. ແລ້ວກໍພູມພາກພູມໃຈ ໂອ້ຍ ໃຜກໍນັບໜ້າຖືຕາ. ດີໃຈນຳ ດີໃຈ ແມ່ປ້າກໍດີໃຈ ແມ່ນ ມີໜ້າມີຕາຍ້ອນເຈ້ ຄົນນັບໜ້າຖືຕາ. ມັນຊັ້ນໄດ້ເຮືອນເກົ່າເຮືອນຮ້າງຢູ່ຫັ້ນເນາະ. ໂອ້ຍ ແຕ່ແມ່ນຊັ້ນກໍໄດ້ເຮືອນຮ້າງຢູ່ຫັ້ນແລ້ວ. ບາດນີ້ເປັນເຮືອນໃໝ່ ງ່ອງໜ້າຄັນໄດກໍເທປູນເນາະ. ໂດຍ ໃຜກໍນັບຖື ໃຜກໍຢ້ານເຮົາບໍ່ໄດ້. ໄປ ພໍລຸງແພດເຮັດຄລິບດຽວກັນເລີຍກັບອັນ ເຮືອນປ້າແຕວ ເຮືອນປ້າວອນນີ້. ຈັກໜ້ອຍຈັ່ງໄປ ຈັກໜ້ອຍຈັ່ງໄປອັບເດດແລ້ວ. ຈອກຢູ່ຫັ້ນບໍ່ບອດ. ໂອ້ຍ ໃກ້ແລ້ວ. ດີອົກດີໃຈນຳເນາະ ບໍ່ບອດເນາະ. ເອົ້າ ຄັນຊັ້ນຂ້ອຍຊິຈົບຄລິບກ່ອນເດີຊະ. ໄປເຮືອນປ້າວອນກ່ອນບໍ່? ແມ່ນ. ເອົ້າ ຂ້ອຍຊິໄດ້ຈົບຄລິບເດີປ້າແຕວເດີ ມື້ພຸ້ນລະຂ້ອຍຊິມາຢ້ຽມໃໝ່. ໂດຍ. ບາດອັນລູກຕິ່ງອ້າຍນ້ອຍແລ້ວກ່ອນ ເພາະວ່າມາກໍມັນບໍ່ມີແນວຖ່າຍດຽວນີ້ນະ ເພາະວ່າລູກຕິ່ງບໍ່ມາເດ້. ເພາະວ່າບໍ່ມີຫຍັງເຮັດເນາະ. ກໍບໍ່ມີຫຍັງແບບວ່າຄືບໜ້າຫັ້ນນະ ພີ່ນ້ອງເອີຍເນາະ. ພໍ່ລູກແຝດກໍໄດ້. ໂດຍ ສະບາຍດີພໍ່ລູກແຝດ. ໜວດຍາວແທ້ພໍ່ລູກແຝດ. ເວົ້າຫຍອກຢູ່ຫັ້ນ ເວົ້າວ່າ ຈົ່ງໄວ້ຍັງໜວດນະ. ໂອ້ຍ ຄວາມໝາຍຫັ້ນນະ. ຫັນມາ ເບິ່ງ ໃຫ້ FC ເບິ່ງພີ່ນ້ອງ. ໂອ້ ໜວດບັກຍາວໆ. ໂອ້ຍ ເອີ ວ່າແຕ່ຖາມເພິ່ນບໍ່ບອກວ່າຈົ່ງໄວ້ຫຍັງ. ທຳຄົນແມວເນາະ ຄົນປ່າຄົນດົງໄປໝົດນະ. ນອນອຸ່ນແລ້ວບັດນີ້ເນາະປ້າເນາະ. ໂດຍ ອຸ່ນແລ້ວ ຈົນຮ້ອນແລ້ວ ເຢັນແຕ່ນະເກີຍ. ມື້ກ່ອນຊິຈົບຄລິບກ່ອນ. ບໍ່ບອດເຮັດຫຍັງນະ? ຄລິບກ່ອນ. ເອົາ ພີ່ນ້ອງເອີຍ ຈົບແລ້ວ. ຊິເປັນຫຍັງ? ຂ້ອຍຍັງບໍ່ຈົບກໍໄດ້. ຊິໄດ້ຈົບຄລິບລົງຊ່ຳນີ້ແຫຼະ ຕ້ອງຂໍອະໄພນຳຫຼາຍໆເດີພີ່ນ້ອງ FC ທີ່ເວົ້າຫຍອກພໍ່ລູກແຝດກໍໄດ້ ເພາະວ່າບໍ່ໄດ້ເຫັນພໍ່ລູກແຝດເປັນທິດແລ້ວເນາະ. ແມ່ນ ພໍ່ລູກແຝດບໍ່ໄດ້ຄ່ອຍອອກມາ ກໍເລີຍຫຍອກ ຫຍອກກັນພີ່ນ້ອງເອີຍເນາະ. ເນາະ ເປັນໃດຈັ່ງບໍ່ໄດ້ຄ່ອຍອອກມາ ຖາມອີ່ຫຼີ? ກໍບໍ່ໄດ້ຄ່ອຍອອກມາ ເພາະວ່າຊ່ວງນີ້ກໍໄດ້ ບໍ່ເດ້ ເຮັດເຮືອນບໍ່? ກະແມ່ນ ໄປເລື້ອຍໆ ພີ່ນ້ອງເອີຍເນາະ. ຕ້ອງຂໍອະໄພນຳ ເພາະວ່າຄລິບນີ້ມັນກໍບໍ່ໄດ້ມີງານການຫຍັງນະ ເວົ້າຫຍອກກັນ ກໍເລີຍຫຍອກກັນໄປ. ໂດຍ ຕ້ອງຂໍໂທດຂໍອະໄພນຳ FC ເນາະ. ໂດຍ. ເອົ້າ ຄລິບນີ້ຂ້ອຍຊິຈົບກ່ອນເດີ. ໂດຍ ຂ້ອຍກໍຊິຈົບຄືກັນ. ຣີວິວເລາະໆ ບາຍບາຍເດີ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ.